ໃດ? ຜ່ານການ. ເອົ້າ ມີຂັດອີກ ມີຂັດອີກພີ່ນ້ອງ. ອ້າວ ບໍ່ຂັດກໍໄດ້ ບໍ່ຂັດກໍໄດ້. ທຳມະຊາດ ທຳມະຊາດ ທຳມະຊາດ. ເອົາ ສູ້ໆເດີນ້ອງສາລີ ຂອບໃຈເອື້ອຍເດີ. FC ໄດ້ຍິນເດ້ນ້ອງເວົ້າ ຊິໄປຊ່ອຍ ເຮັດຈິງທຳຈິງແຫຼະບາດນີ້. ເວັນແຫຼະບາດນີ້. ອຸກ ບາດນີ້ນ້ອງເດີມ ເອົ້າ ອຸກ ອຸກອັງບາດນີ້. ສ່ຳຊາຊິໄດ້ເຮືອນ ບໍ່ແມ່ນງ່າຍໃດ໋. ກໍໄປຮັບຈ້າງນຳກັນນັ້ນລະ. ເວົ້າເຈັບບໍ່ທັນ. ແຕ່ວ່ານ້ອງເດີມໄດ້ສັນຍາແລ້ວພີ່ນ້ອງ ມີແຕ່ວ່າເຮົາໄປເບິ່ງນຳກັນວ່ານ້ອງເດີມຊິໄປຫຼືບໍ່ ນີ້ບໍ່ໝັ້ນໃຈ. ໄປ ໄປ ນະ. ໂອເຄ ນົບຂອບໃຈນະ. ຂອບໃຈເດີເອື້ອຍເດີມ. ໂດຍ ໃຈຄືກັນ. ໃຈເດີ. ໂອ້ ນົບແລ້ວພີ່ນ້ອງ ນົບແລ້ວເດີພີ່ນ້ອງເດີ ເປັນພະຍານນຳກັນ. ມີແຕ່ໄປເບິ່ງ ມື້ໃດຈຸນ້ອງໄປ ໃຫ້ແມ່ຂອງນ້ອງສາລີໂທຫາ ແລ້ວກໍຊິໄປເບິ່ງນຳກັນ. ບາງມື້ເດ້ ບໍ່ໄດ້ໄປຄູ່ມື້ເດ້ ບໍ່ເຈັບ. ບາງມື້ ບາງທີກໍມື້ໜ້າ ບາງທີຊິໄປເບິ່ງນ້ອງເດີມ ແລະນ້ອງສາລີນຳ. ເຮົາກໍຊິໄປເບິ່ງ. ໂດຍ ໂດຍ. ແນວໃດ? ນ້ອງຢາກໄດ້ໃສ່ ມີແລ້ວນຳອ້າຍຕຽງ ມີແລ້ວຄ່າໄຟ. ແປະຫ້ອງນ້ຳ ສຳຄັນກວ່າຫ້ອງນ້ຳກັບໄຟ ເບິດສ່ຳນັ້ນ. ຢາກໄດ້ ເອົ້າ ໄດ້ເຮືອນ ຢາກໄດ້ນີ້ ຢາກໄດ້ນັ້ນບາດນີ້. ບໍ່ ສຳຄັນ ກໍສຳຄັນ ແຕ່ວ່າເຮົາບໍ່ມີ ສ່ຳນັ້ນໂອເຄແລ້ວບໍ່? ຍັງບໍ່ທັນໂອເຄບໍ່? ໂອເຄ. ນີ້ ໄດ້ເຮືອນກໍດີໃຈແລ້ວ. ເອົາເລີຍ ກັບໄປກັບມາບາດນີ້. ຢາກຫຍອກອ້າຍເຈັບ. ເອົ້າ ເຈັບມັກຫຍອກເນາະ. ບໍ່ເຈັບ ບໍ່ຄ່ອຍໄດ້ຫຍອກເລີຍ ມີແຕ່ນ້ອງເດີມຫຍອກບໍ່ເຈັບເລີຍ. ໂອ້ຍ ນີ້ຄົນມັນລັກຈິງ. ບໍ່ແມ່ນຄືອ້າຍເຈັບຫຼາຍໃຈ. ນີ້ ບໍ່ເຈັບບໍ່ໄດ້ຫຼາຍໃຈ. ເຈັບຫຼາຍໃຈ ໄປບໍ່ໄປແວະຫານ້ອງເດີມ. ໂອເຄພີ່ນ້ອງເນາະ ເມື່ອກີ້ນີ້ກະບ່າວເຈັບກັບອ້າຍບ່າວຕຽງທອງ ອ້າຍເພິ່ນກະໄປຮັບນ້ອງເດີມເນາະ ຢູ່ທີ່ບ້ານນ້ອງເດີມ ມາສົ່ງທີ່ບ້ານທົ່ງຫວາຍ ເພາະວ່ານ້ອງເດີມຊິມາເຮັດວຽກຊ່ອຍເອື້ອຍປູກມັນ ເຮັດນີ້ເຮັດນັ້ນພີ່ນ້ອງເນາະ. ແຕ່ວ່າບ່າວເຈັບໄປທັກທາຍນ້ອງເດີມເນາະ. ໂອເຄ ກ່ອນຊິໄປທັກທາຍກະ ກ່ອນອື່ນເບິດກະທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະຢູ່ທີ່ດິນນ້ອງສາລີພີ່ນ້ອງເນາະ ແຕ່ວ່າບ່າວເຈັບຊິໄປທັກທາຍນ້ອງເດີມ ແລ້ວກະນ້ອງສາລີ ເພາະວ່າຕອນນີ້ນ້ອງສອງຄົນກະຢູ່ນຳກັນພີ່ນ້ອງເນາະ. ໂອເຄ ຕອນນີ້ທີ່ນ້ອງເດີມ ນ້ອງສາລີ ແລະ ແມ່ນ້ອງສາລີ ແລ້ວກະແມ່ເຖົ້ານ້ອງສາລີກະຢູ່ນຳກັນພີ່ນ້ອງເນາະ. ບ່າວເຈັບກະຊິໄປທັກທາຍສະບາຍດີກ່ອນເນາະ. ອ້າວ ຄຸຍຫຍັງກັນ? ລົມກັນ. ລົມກັນເລື່ອງຫຍັງ? ທັກທາຍສະບາຍດີ ວ່າສະບາຍດີ. ໂອເຄ ມາ ສະບາຍດີ. ສະບາຍດີເດີອ້າຍເຈັບ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີ FC ເມືອງໄທ ເມືອງລາວ ຫຼືຢູ່ໃນບ້ານກໍສະບາຍດີເບິດສູ່ຄົນເດີ ສະບາຍດີ. ສະບາຍດີນ້ອງສາລີ. ສະບາຍດີບ່າວເຈັບ ແລະ ສະບາຍດີ FC ທຸກຄົນ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ ກາບສະບາຍດີເບິດສູ່ຄົນເດີ. ສະບາຍດີ. ສະບາຍດີບ່າວເຈັບ ສະບາຍດີເບິດສູ່ຄົນ ທັງຜູ້ໃຫຍ່ໃຈບຸນ ທັງໄທ ແລະ ທັງລາວ ຂໍໃຫ້ສຸຂະພາບແຂງແຮງເດີ. ຈັ່ງໃດເລື່ອງທີ່ດິນເຮົາແລ້ວແລ້ວບໍ່? ຕໍ່ໃໝ່ ຍັງບໍ່ທັນແລ້ວ. ຍັງ ຍາກນຳຕໍ່ໃໝ່ ພີ່ນ້ອງເນາະ ຍາກນຳຕໍ່ໃໝ່ພີ່ນ້ອງເນາະ ບໍ່ທັນແລ້ວແຕ່ເຊົ້າເລີຍພີ່ນ້ອງ. ໂອ້ ໂອ້ ເກືອບແລ້ວ ເກືອບແລ້ວພີ່ນ້ອງ. ເພື່ອພີ່ນ້ອງເນາະ ໂອເຄ ມີແຕ່ວ່າຊິໄປທັກທາຍຕໍ່ພີ່ນ້ອງເນາະ. ເວົ້າຫຍັງ ເວົ້າຫຍັງ? ມີຫຍັງ ຄຸຍກັນ. ໃຈໃຫ້ນ້ອງເດີມ ນຳກັນ ນຳກັນ. ຕ້ອງຄິດວ່າຊິມາຢູ່ນີ້ຈັກມື້? ແລ້ວເສຍຫຍ້າປູກກາເຟເມືອ ແລ້ວກໍມາອີກ ມາດຳນາ. ມາດຳນາອີກ. ອໍ ໃກ້ບໍ່? ໃກ້ແລ້ວບໍ່? ໂອ້ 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 ອ່ະ ມີແຕ່ແນະນຳໃຫ້ພໍ່ແມ່ພີ່ນ້ອງເບິ່ງ. ໂອ້ ເອົາເລີຍ ເອົາເລີຍ ເອົາເລີຍ. ບໍ່ໄດ້ພີ່ນ້ອງ. ໂອ້ ໂອເຄ ມີແຕ່ແນະນຳໃຫ້ເບິ່ງທາງຊ່ອງຂອງທີມງານພີ່ນ້ອງເນາະ. ໂອເຄ ໂອເຄ ອ່ະ ມາ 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 ຕໍ່. ລືມນະ ຮອດໃສລະ ຮອດໃສລະ? ແຕ່ກໍຖາມວ່າເຮັດຫຍັງ ນັ່ງຄຸຍກັນ. ບໍ່ແມ່ນ. ຖາມວ່ານ້ອງເດີມຫັ້ນ ຊິມາຢູ່ນີ້ຈັກມື້? ລືມ ນະ. ມາເສຍຫຍ້າປູກກາເຟ ແລ້ວກໍກັບມາດຳນາອີກ. ໂອ້ ໃກ້ໆເດ້ ໃກ້ໆ. ຈັ່ງໃດ ຄວາມຮູ້ສຶກໄດ້ເຈີກັນ? ດີໃຈ ຄວາມຮູ້ສຶກດີໃຈ. ຄົນດັງເບິດສອງ ຄົນດັງບ້ານນາລີງ ແລ້ວກໍບ້ານທົ່ງຫວາຍ. ໂດຍ. ເຄີຍເຈີກັນບໍ່? ເຄີຍ. ເຈີກັນຢູ່ໃສ? ເຄີຍເວົ້ານຳກັນ ເພາະວ່າໜ້າອາຍ ໜ້າອາຍ. ເຈີກັນຢູ່ໃສ? ຢູ່ບ້ານກໍມີ ໄປຫົດຜັກ ພະກໍມີ. ໄປຫົດຫຍັງເກາະ? ພະ. ໄປຫົດພະ. ໂອ້ ຕອນບຸນນີ້ບໍ່? ບຸນສົງການ. ໂດຍ. ບໍ່ໄດ້ເວົ້ານຳກັນບໍ່? ບໍ່. ເປັນຫຍັງ? ອາຍ. ຕ່າງຄົນຕ່າງຍິງເນາະ ດັງຄົນລະຄູ່ນະ. ບໍ່ ແບບຢາກເວົ້າ ແຕ່ວ່າອາຍ. ອາຍສູ່ກັນ. ອາຍຄືກັນ ແບບບໍ່ກ້າ. ຂ້ອຍກໍອາຍ. ອາຍ ບໍ່ເຄີຍ ບໍ່ກ້າເລີຍ. ເອົາ ແຕ່ກ່ອນນີ້ຮູ້ຈັກກັນບໍ່ແຕ່ກ່ອນ? ແຕ່ກ່ອນກໍຮູ້ ແຕ່ວ່າກໍບໍ່ເຄີຍທັກທາຍຄືກັນ. ເຫັນກັນຕ່າງຄົນຕ່າງເຫັນ. ເຫັນໃນໃສ? ກໍຢູ່ບ້ານນີ້. ໄດ້ເດີມມາເຮັດວຽກ. ອໍ ເນາະ ໂອເຄ ພີ່ນ້ອງເນາະ ຄ່ຳມືດ ຄ່ຳແລ້ວພີ່ນ້ອງ ຍາມແລງ. ນ້ອງສາລີເຄີຍເຫັນບ້ານນ້ອງເດີມບໍ່? ແມ່ນແຫຼະ ເຮືອນບ້ານນັ້ນແຫຼະ. ບ້ານກໍບໍ່ເຄີຍໄປ ເຮືອນກໍບໍ່ເຄີຍເຫັນ. ບໍ່ເຄີຍເຫັນເຮືອນນ້ອງເດີມ? ບໍ່ ບໍ່ເຄີຍ. ໂດຍ ມີແຕ່ຄລິບ ແຕ່ບໍ່ເຫັນຕົວຈິງ. ບໍ່ ໃນຄລິບເປັນຫຍັງບໍ່ເຄີຍເຫັນບໍ່? ເຫັນເບິ່ງນຳແມ່ ແມ່ພາເບິ່ງ ວ່ານີ້ກໍເຮືອນເອື້ອຍເດີມ. ງາມບໍ່? ງາມ. ຢາກໄດ້ບໍ່? ຢາກໄດ້ບໍ່ແບບນັ້ນ? ຢາກໄດ້ບໍ່? ຢາກ. ແຕ່ວ່າບ່າວເຈັບຊື້ເລກກ່ອນ ຖືກເລີຍຊິເຮັດໃຫ້. ໂດຍ ຕອນນີ້ຍັງບໍ່ມີງົບພີ່ນ້ອງເນາະ. ລົດເດີອ້າຍເຈັບ. ບໍ່ເປັນຫຍັງ ບໍ່ເປັນຫຍັງ. ນັ່ງຢູ່ນີ້ແຫຼະ ນັ່ງຢູ່ນີ້ແຫຼະນ້ອງເດີມ ນັ່ງໂລດ. ພີ່ນ້ອງ ຈຳເປັນໄດ້ຫຼົບພີ່ນ້ອງເນາະ ບໍ່ຫຼົບກໍບໍ່ໄດ້. ຕໍ່ ຖາມກັນແລ້ວບໍ່? ທັກທາຍ ທັກທາຍແລ້ວບໍ່? ບາງຢ່າງນະ. ດີໃຈບໍ່ໄດ້ເຫັນໜ້າກັນ? ດີໃຈ ໃຈ. ເຂີນອ້າຍເຈັບເລີຍ. ເອົ້າ ວ່າໄປແລ້ວບັດນີ້. ນ້ອງເດີມກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ຫຼືວ່າຊິມາກິນຢູ່ນີ້? ກິນເຂົ້າແລ້ວ ກິນນຳກັນເດ້ກັບອ້າຍເຈັບ ອ້າຍຕູນ. ຕອນໃດ? ມື້ວານນີ້? ຢ່ານະ ກິນເຂົ້າຢູ່ເຮືອນນ້ອງເດີມ. ໂອ້ ບໍ່ນະ ບໍ່ໄດ້ກິນເດ້. ຊິຕົວະນະ. ກິນແລ້ວພີ່ນ້ອງເນາະ ບ່າວເຈັບກໍກິນແລ້ວ. ນ້ອງເດີມເຮັດອາຫານແຊບພີ່ນ້ອງ ແຕ່ວ່າເຄັມເກືອໄປນິດ ເຄັມເກືອ. ໃຫ້ກຳລັງໃຈ ໃຫ້ກຳລັງໃຈ ໃຫ້ກຳລັງໃຈນ້ອງສາລີແດ່ ແບບວ່າເອື້ອຍໄດ້ເຮືອນແລ້ວເດ້ ນ້ອງຍັງບໍ່ທັນໄດ້. ໃຫ້ກຳລັງໃຈແດ່. ເອົ້າ ບອກໃຫ້ກຳລັງໃຈ ອາຍແຫຼະ. ກຳລັງໃຈໄດ້ຍິ້ມ ມາແຕ່ງຈ້າ. ໃຫ້ກຳລັງໃຈບໍ່ເປັນ ຫຼືວ່າຈັ່ງໃດ? ເອົ້າ ມີຂັດອີກ ມີຂັດອີກພີ່ນ້ອງ. ອ້າວ ບໍ່ຂັດກໍໄດ້ ບໍ່ຂັດກໍໄດ້ ທຳມະຊາດ ທຳມະຊາດ ທຳມະຊາດ. ເອົ້າ ສູ້ໆເດີນ້ອງສາລີ. ຂອບໃຈເອື້ອຍເດີ. ຈັກເຂີນເນາະ ຈັກອາຍນຳແດ່. ມີເທົ່ານີ້ກຳລັງໃຈ. ສັກວັນໜຶ່ງນ້ອງສາລີຕ້ອງໄດ້ເຮືອນ. ອໍ ບໍ່ມີມື້ນີ້ ແຕ່ວ່າວັນໜຶ່ງເຈົ້າຕ້ອງໄດ້. ໄດ້ ໄດ້ແຕ່ໃສ? ໄດ້ແຕ່ໃສ? ບໍ່ມີມື້ນີ້ກໍມື້ໜ້ານີ້. ເອີ ໄດ້ ກໍມື້ໜ້າມື້ໃດແຫຼະ. ໄດ້ມາແຕ່ໃສ? ເອົ້າ ອ້າຍເຈັບຊ່ວຍ. ອໍ ອ້າຍເຈັບບໍ່ມີເງິນ ອ້າຍເຈັບກໍທຸກຄືກັນ. ໄປຮັບຈ້າງ ໄປຮັບຈ້າງສອງຄົນ. ອ້າວ ຄ່ອຍເປັນຄ່ອຍໄປ ໄປຮັບຈ້າງມື້. ອ້າວ ຄືວ່າຈັ່ງຊີ້ ໃຫ້ບ່າວເຈັບໄປຮັບຈ້າງໃຫ້ນ້ອງສາລີ. ໂດຍ ແນວໃດກໍ ໄປຮັບຈ້າງເຮົາສີ່ຄົນ ໜຶ່ງ ສອງ ແລ້ວກໍອ້າຍເຈັບ. ບໍ່ແມ່ນວ່າແຕ່ປາກ ລົງຄລິບເດ້ນີ້ ບັດເຈົ້ານ້ອຍວ່າບໍ່ໄດ້ໄປນຳນ້ອງສາລີນີ້ ອ້າຍເຈັບນີ້ບໍ່ໄດ້ໄປແລ້ວ ຄາວຽກນະ ຄາວຽກ. ແຕ່ວ່ານ້ອງຊິໄປ ໄປ ບໍ່ເວົ້າຕົວະເດ້. ບໍ່ເວົ້າຕົວະ. ມື້ໃດມື້ໜຶ່ງນີ້ຄັນໄດ້ໄປຖ່າຍຄລິບເດ້ ເພາະວ່າ FC ເຂົາເບິ່ງຫຼາຍເດ້ ຢ່າຕົວະເດ້. ບ່າວເຈັບລົງຄລິບລົງໄປນີ້ ບັດບ່າວເຈັບໄປຖ່າຍແລ້ວບໍ່ເຫັນນ້ອງນີ້ເວັ້ນບັດນີ້. ທີ່ຜ່ານມາ FC ເຂົາບໍ່ເຊື່ອອີກ. ເວົ້າຕົງໆເດີ ມື້ໃດວ່າງຊິໄປຊ່ວຍນ້ອງສາລີ ແຕ່ວ່າດຽວນີ້ບໍ່ວ່າງ. ຄັນເວົ້າເລື່ອງວ່າງເດີ ບໍ່ມີມື້ໃດວ່າງ. ຄົນເຮົານີ້ເດ້ ບໍ່ມີມື້ໃດວ່າງ ມີແຕ່ວ່າເຮົາຊິແບ່ງເວລາໄປຫາ ເບິດແຕ່ສ່ຳນັ້ນ. ຄັນຊິຖ້າເວລາວ່າງ ເວລາວ່າງມັນບໍ່ມີ ຄົນດຸນີ້ບໍ່ມີເວລາວ່າງເລີຍ ນອກຈາກວ່າເຮົາແບ່ງເວລາ. ພີ່ນ້ອງ ໂອ້ ໂອ້ຍ ຍາມແລງເນາະ FC ໄດ້ຍິນເລີຍ ນ້ອງເວົ້າຊິໄປຊ່ອຍ ເຮັດຈິງທຳຈິງແຫຼະບາດນີ້ ເວັ້ນແຫຼະບາດນີ້. ເອີ ອຸກ ບາດນີ້ນ້ອງເດີມ ເອົ້າ ອຸກ ອຸກອັ່ງບາດນີ້. ສ່ຳຊາຊິໄດ້ເຮືອນບໍ່ແມ່ນງ່າຍເດ້. ກໍໄປຮັບຈ້າງນຳກັນນັ້ນແຫຼະ. ເວົ້າເຈັບບໍ່ທັນ. ແຕ່ວ່ານ້ອງເດີມໄດ້ສັນຍາແລ້ວພີ່ນ້ອງ ມີແຕ່ວ່າເຮົາໄປເບິ່ງນຳກັນວ່ານ້ອງເດີມຊິໄປຫຼືບໍ່ນີ້ ບໍ່ໝັ້ນໃຈ ໄປ ໄປ ນະ. ໂອເຄ ນົບຂອບໃຈນະ. ຂອບໃຈເດີເດີມ ໂດຍ ໃຈຄືກັນ ໃຈເດີ. ໂອ້ ນົບແລ້ວພີ່ນ້ອງ ນົບແລ້ວເດີພີ່ນ້ອງເດີ ເປັນພະຍານນຳກັນ. ມີແຕ່ໄປເບິ່ງ ມື້ໃດຈຸນ້ອງໄປ ໃຫ້ແມ່ຂອງນ້ອງສາລີໂທຫາ ແລ້ວກໍຊິໄປເບິ່ງນຳກັນ. ບາງມື້ເດ້ ບໍ່ໄດ້ໄປຄູ່ມື້ເດ້ ບໍ່ເຈັບ ບາງມື້ ບາງທີກໍມື້ໜ້າ ບາງທີຊິໄປເບິ່ງນ້ອງເດີມ ແລະ ນ້ອງສາລີນຳ ເຮົາກໍຊິໄປເບິ່ງ. ໂດຍ ໂດຍ ນ້ອງເດີມນີ້ສັນຍາເປັນສັນຍາແລ້ວບັດນີ້ ຊິຕັ້ງຊື່ຄລິບນີ້ ນ້ອງເດີມສັນຍາກັບນ້ອງສາລີ. ນີ້ເຈັບ ເຈັບຫົວໃຈແລ້ວບັດນີ້ ເປັນກະເພາະ. ອ້າວ ເປັນອີກແລ້ວ. ກິນແລ້ວບໍ່ກ້ວຍ ທີ່ອ້າຍບອກນະ ກິນແລ້ວບໍ່? ໝາກກ້ວຍນະ ໝາກກ້ວຍດິບ ບໍ່ນ້ອງ? ກິນແລ້ວບໍ່ໝາກກ້ວຍ? ເປັນຫຍັງຄືບໍ່ກິນ? ກິນຢາ. ເອົ້າ ຢາບໍ່ທັນເບິດບໍ່? ເບິດແລ້ວ. ຢາເບິດກໍກິນກ້ວຍບາດນີ້ ຫາກະຢາ ແລ້ວແຕ່ ແລ້ວແຕ່ແນວໃດສະດວກເນາະ. ເຈັບກໍບໍ່ຈັກຊິວ່າ ໃຫ້ເອື້ອຍເອົາຢາ. ພີ່ນ້ອງ ເອົ້າ ສະບາຍດີອ້າຍ. ປາດໂທ້ ສະບາຍດີ ບ່າວເຈັບ ເປື້ອນເບິດ ເຮັດວຽກເດ້ເນາະ ເຕັມຄໍນີ້ອ້າຍຫັ້ນ ໄປອາບນ້ຳ ມາ ປະທຸມ ສະບາຍດີເດີ ໂດຍ ໂດຍ ສະບາຍດີ ນ້ອງເດີມ ນ້ອງເດີມ ດີໃຈທີ່ໄດ້ເຈີກັນ ສຳຜັດດຳປະ ດີໃຈທີ່ໄດ້ເຈີກັນ ເປື້ອນເບິດລະວ່ານ້ອງ ໄຫ້ແມ ຄົນເດີມ ຄຸນເດ້ ໃຫ້ກຳລັງໃຈພຸ້ນ ນ້ອງເດີມ ໂອ້ ໂດຍ ໂດຍ ເວົ້າອີ່ຫຍັງ ເວົ້າອີ່ຫຍັງ ເວົ້າໃໝ່ ອະໄລກໍບໍ່ເຂົ້າໃຈ ໂອເຄ ພີ່ນ້ອງເນາະ ມີແຕ່ວ່າຖ້າໃຫ້ອ້າຍຕຽງເພິ່ນໄປສົ່ງຢູ່ເຮືອນຂອງນ້ອງຕໍ່ ພີ່ນ້ອງເນາະ ຕອນນີ້ກໍອ້າຍຕຽງເພິ່ນຂຶ້ນໄປເບິ່ງຄາວດຽວເນາະ ບໍ່ດົນ ແລ້ວກໍຊິໄປສົ່ງນ້ອງເດີມຕໍ່ ພີ່ນ້ອງເນາະ ນ້ອງສາລີກໍບໍ່ທັນໄດ້ຫຍັງ ພີ່ນ້ອງ ວ່າບໍ່ໄດ້ກໍໄດ້ທີ່ແລ້ວ ປັບທີ່ ແຕ່ວ່າທຶນເຮັດບ້ານກໍບໍ່ທັນມີເງິນ ນຳບ່າວເຈັບກໍບໍ່ທັນມີ ກີບໜຶ່ງກໍບໍ່ທັນມີ ພີ່ນ້ອງ ຄັນຊິມີກໍນຳບ່າວຕຽງ ນ້ອງສາລີແລ້ວໄວໆ ບໍ່ແລ້ວງ່າຍ ບໍ່ທັນມີເງິນ ເພາະວ່າອີ່ຕົນນ້ອງສາລີທຸກຄືນ້ອງເດີມຄືກັນ ອີ່ຕົນກໍແບ່ງເງິນໃຫ້ນ້ອງສາລີ ບໍ່ມີເງິນ ມີ ຢາກໄດ້ ແນວໃດ ນ້ອງຢາກໄດ້ໄຟ ມີແລ້ວ ນຳອ້າຍຕຽງມີແລ້ວຄ່າໄຟ ແບະຫ້ອງນ້ຳ ສຳຄັນກວ່າຫ້ອງນ້ຳກັບໄຟ ເບິດສ່ຳນັ້ນເຂົາ ຢາກໄດ້ ໄດ້ເຮືອນ ຢາກໄດ້ນີ້ ຢາກໄດ້ນັ້ນ ບັດນີ້ ບໍ່ ແບບສຳຄັນ ກໍສຳຄັນ ແຕ່ວ່າເຮົາບໍ່ມີ ກໍສ່ຳນັ້ນ ໂອເຄແລ້ວບໍ່? ຍັງບໍ່ທັນໂອເຄບໍ່? ໂອເຄ ນີ້ ໄດ້ເຮືອນກໍດີໃຈແລ້ວ ເອົາເລີຍ ກັບໄປກັບມາບັດນີ້ ຢາກຫຍອກອ້າຍເຈັບ ເອົ້າ ຢາກຫຍອກ ຄິດຮອດອ້າຍເຈັບ ຄິດຮອດອ້າຍເຈັບ ບໍ່ໄດ້ແລ້ວ ນ້ອງເດີມນີ້ ອ້າຍເຈັບມັກຫຍອກເນາະ ບ່າວເຈັບບໍ່ຄ່ອຍໄດ້ຫຍອກເລີຍ ມີແຕ່ນ້ອງເດີມຫຍອກບ່າວເຈັບເລີຍ ໂອ້ຍ ຄົນມັນລັກຈິງ ບໍ່ແມ່ນຄືອ້າຍເຈັບຫຼາຍໃຈ ນີ້ ບ່າວເຈັບບໍ່ໄດ້ຫຼາຍໃຈ ເຈັບຫຼາຍໃຈ ໄປບໍ່ໄປແວະຫານ້ອງເດີມ ນ້ອງເດີມ ຈະໄດ້ນ້ອງເດີມໃຫ້ອີກ ອ້າຍໜຸ່ງເວົ້າໄດ້ນະ ໂອເຄ ນ້ອງເດີມກໍດັງແລ້ວ ບໍ່ຢາກເບິ່ງກ້ອງແລ້ວບັດນີ້ພີ່ນ້ອງ ເດ້ໆ ນ້ຳບ່າວເຈັບ ກິນບໍ່? ບໍ່ເປັນຫຍັງ ອ້າວ ຕອນອ້າຍເຈັບບໍ່ມີນະ ບໍ່ກິນບໍ່? ອ້າຍຖາມກິນບໍ່? ບໍ່ ໄປກິນນ້ຳກ່ອນເດີ ໂດຍໆ ໄປ ໄປ ນີ້ນະ ນ້ອງເດີມເພິ່ນກໍໄປທຸລະນິດໜຶ່ງພີ່ນ້ອງເນາະ ນ້ອງລາວຢາກດື່ມນ້ຳພີ່ນ້ອງ ແຕ່ວ່າໃຫ້ນ້ອງສາລີລົມກ່ອນພີ່ນ້ອງເນາະ ໂດຍ ເມື່ອຍບໍ່ມື້ນີ້ ເມື່ອຍບໍ່? ທຳມະດາ ຍັງ ບໍ່ໄດ້ເຮັດ ແຕ່ມາໃຫ້ກຳລັງໃຈ ໂດຍ ກິນເຂົ້າກິນນ້ຳແລ້ວບໍ່? ຍັງ ທັນຫິວ ໂດຍ ສະບາຍດີອ້າຍ ໂດຍ ສະບາຍດີເດີ ໂດຍ ໂດຍ ສະບາຍດີເດີ ໂດຍ ໂດຍ ສະບາຍດີນ້ອງສາລີ ໂດຍ ສະບາຍດີອີກຄັ້ງເດີ ສະບາຍດີອີກຄັ້ງ ໂດຍ ດີໃຈແຮງ ສະບາຍດີ ຈັກຄລິບແຫຼະ ວ່າອ້າຍນົບຈັກໃສ່ເທື່ອ ຄລິບເກົ່າ ຄລິບເກົ່າ ອ້າຍນົບ ເກົ່າ ເອົາກະ ໂອເຄ ອ້າຍໄປຫານ້ອງເດີມກ່ອນ ໂດຍ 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 ຕາມສະບາຍ ໂດຍ ມາເຫັນນ້ອງເດີມ ກິນເຂົ້າກິນນ້ຳແລ້ວບໍ່? ຍັງ ຕອນແລງຍັງບໍ່? ໂດຍ ເອົາຫຍັງເຮັດກິນມື້ນີ້ຕອນແລງ? ກະມີຄືເກົ່າ ມີ ກິນມີຄືເກົ່າເນາະ ໂດຍ ຈະໄດ້ ແປວ່າມີຜູ້ໃຫຍ່ໃຈດີເພິ່ນຊ່ອຍເຫຼືອ ອັນນີ້ປັບທີ່ໃຫ້ ດີໃຈບໍ່? ດີໃຈ ດີໃຈແຮງ ບໍ່ຄິດບໍ່ຝັນວ່າຊິໄດ້ຮອດສ່ຳນີ້ ໂດຍ ມີແຕ່ວ່າ ອ້າຍຢາກໃຫ້ນ້ອງຂອບອົກຂອບໃຈ ແລະ ຂອບບຸນຂອບຄຸນ ແລະ ກໍອວຍພອນຜູ້ໃຫຍ່ໃຈດີໃຫ້ແດ່ ໂດຍ ເພາະວ່າຜູ້ໃຫຍ່ໃຈດີເພິ່ນເບິ່ງຢູ່ ໂດຍ ໂດຍ ມາຫານ້ອງສາລີ ພໍໃໝ່ ແລ້ວໃໝ່ເບິ່ງກັບບໍ່ເຈັບ ລືມວ່າ ບໍ່ໄດ້ຟັງ ໂດຍ ຟັງນາງເດີ ເອີຍ ເດີເວົ້າ ມົ້ວແລ້ວບາດນີ້ ເລີ ກໍບໍ່ມີຫຍັງຫຼາຍ ໃຫ້ນ້ອງສາລີ ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຊ່ອຍເງິນແບບປັບທີ່ດິນ ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີ ເພາະວ່າຜູ້ໃຫຍ່ໃຈດີເພິ່ນກໍເບິ່ງຢູ່ນະ. ໂດຍ ຂໍຂອບໃຈຜູ້ໃຫຍ່ໃຈບຸນເດີທີ່ຊ່ວຍລູກຮອດຊຸມື້ນີ້ ຂ້ອຍກໍບໍ່ຄິດບໍ່ຝັນວ່າຊິໄດ້ຮອດຊຸມື້ນີ້ ຊິໄດ້ປັບດິນ ຂ້ອຍກໍບໍ່ຫວັງແຕ່ມື້ນັ້ນແຫຼະ ບໍ່ຄິດວ່າມີອີກຄົນຊິມາປັບດິນ. ກໍຂໍຂອບໃຈຫຼາຍໆ ຂໍຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາແດ່ເດີ ສາທຸ. ອັນນີ້ກໍຄືຄຳຂອບໃຈ ຫຼືວ່າຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ. ໂອເຄ ມີແຕ່ວ່າອ້າຍຊິຂໍລາຈົບຄລິບກ່ອນ. ໂດຍ ໂອເຄ ໄປ ບາຍບາຍ ໂດຍ ບາຍ ສະບາຍດີ. ໂອເຄ ພີ່ນ້ອງເນາະ ຕອນນີ້ບ່າວເຈັບກະຊິຂໍໂຕຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາ ແລະກໍຕິດຕາມເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຢ່າເຈັບຢ່າຈົນ ແລະ ລ່ຳລວຍຍິ່ງໆຂຶ້ນໄປເດີ ສາທຸ. ເອົາ ຄລິບນີ້ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.